ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສີໂຄດຕະບອງ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ຄຸ້ມຄອງໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງໃນໄລຍະ 1 ປີຜ່ານມາ ເມືອງສີໂຄດຕະບອງໄດ້ມີເຫດການໄຟໄໝ້ເກີດຂຶ້ນທັງໝົດສາມຄັ້ງ, ສົ່ງຜົນກະທົບສອງບ້ານ ຄື ບ້ານໜອງບົວທອງເໜືອ ແລະ ບ້ານວຽງຄຳ. ກອງປະຊຸມຈັດຂຶ້ນໃນວັນທີ 20 ພຶດສະພາ 2026 ຢູ່ທີ່ສະໂມສອນເມືອງ ໂດຍການເຂົ້າຮ່ວມຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ ທັງເປັນປະທານຄຸ້ມຄອງໄພພິບັດເມືອງສີໂຄດຕະບອງ, ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໃນກອງປະຊຸມ, ທ່ານ ດວງຈັນ ຈັນເຈືອງ ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສີໂຄດຕະບອງ ໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຂັ້ນເມືອງສີໂຄດຕະບອງ, ຂໍ້ຕົກລົງວ່າດ້ວຍກອງທຶນຄຸ້ມຄອງໄພພິບັດຂັ້ນເມືອງ ແລະ ບົດສະຫຼຸບການຈັດຕັ້ງປະຕິບັດວຽກງານໄພພິບັດປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນໄລຍະ 1 ປີຜ່ານມາ, ເມືອງສີໂຄດຕະບອງໄດ້ມີເຫດການໄຟໄໝ້ເກີດຂຶ້ນທັງໝົດສາມຄັ້ງ, ສົ່ງຜົນກະທົບສອງບ້ານ ຄື ບ້ານໜອງບົວທອງເໜືອສອງຄັ້ງ, ມີສາມຫຼັງຄາເຮືອນ ແລະ ບ້ານວຽງຄຳຈຳນວນໜຶ່ງຄັ້ງ, ລວມເສຍຫາຍທັງໝົດສີ່ຫຼັງ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນສາມຄອບຄົວ 18 ຄົນ, ບໍ່ມີຜູ້ບາດເຈັບ ແລະ ເສຍຊີວິດ, ເຮືອນຖືກເສຍຫາຍ 100 ສ່ວນຮ້ອຍສີ່ຫຼັງ. ສ່ວນເຫດການນ້ຳຖ້ວມ ແລະ ພາຍຸແມ່ນບໍ່ມີ. ທາງຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ເຮັດແຈ້ງການສົ່ງລົງກຸ່ມໃຫ້ 60 ບ້ານ, ປະກາດທາງໂທລະໂຄ່ງບ້ານ, ແຈ້ງເຕືອນພໍ່ແມ່ປະຊາຊົນໃຫ້ເຝົ້າລະວັງໃນເວລາມີພາຍຸລະດູຮ້ອນພັດຜ່ານເຂົ້າມາ, ໄດ້ສົມທົບກັບອຳນາດການປົກຄອງບ້ານໃນເວລາເກີດມີອັກຄີໄພໄຟໄໝ້, ພ້ອມທັງລົງຕິດຕາມ ແລະ ເກັບກຳຂໍ້ມູນ ເພື່ອຊ່ວຍເຫຼືອສົງເຄາະໃຫ້ທັນສະພາບການ. ມາຮອດປັດຈຸບັນ, ທາງເມືອງຍັງບໍ່ສາມາດເປີດບັນຊີກອງທຶນຄຸ້ມຄອງໄພພິບັດຢູ່ຄັງເງິນປະຈຳເມືອງສີໂຄດຕະບອງ ແລະ ຢູ່ທະນາຄານໄດ້ເທື່ອ, ເນື່ອງຈາກວ່າຍັງລໍຖ້າການອະນຸມັດເຮັດກາປະທັບ, ເຊິ່ງຄາດວ່າຈະໄດ້ຮັບການອະນຸມັດໃນໄວໆນີ້ ແລະ ສາມາດເປີດບັນຊີໄດ້ສຳລັບວຽກງານແກ້ໄຂສຸກເສີນ. ໃນຜ່ານມາແມ່ນພາກສ່ວນທີ່ກ່ຽວຂ້ອງກໍຄື ຫ້ອງວ່າການປົກຄອງເມືອງ, ຫ້ອງການໂຍທາທິການ ແລະ ຂົນສົ່ງ, ຫ້ອງການກະສິກຳ ແລະ ສິ່ງແວດລ້ອມ ແລະ ອົງການປົກຄອງບ້ານໃຫ້ຕິດຕາມເຝົ້າລະວັງ, ພ້ອມລາຍງານຄວາມຄືບໜ້າເປັນໄລຍະ, ລົງເກັບກຳຂໍ້ມູນ ແລະ ລົງມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວທີ່ໄດ້ຮັບຜົນກະທົບຈາກອັກຄີໄພໄຟໄໝ້ເຮືອນ. ສ່ວນໃນຕໍ່ໜ້າ, ເພື່ອເຮັດໃຫ້ວຽກງານຄຸ້ມຄອງໄພພິບັດໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດ, ແນໃສ່ຫຼຸດຜ່ອນການສູນເສຍດ້ານຊີວິດ ແລະ ຊັບສິນຂອງລັດ, ຂອງພໍ່ແມ່ປະຊາຊົນ ແມ່ນຈະໄດ້ເອົາໃຈໃສ່ເພີ່ມທະວີການປ້ອງກັນ, ການຄວບຄຸມ ແລະ ການຟື້ນຟູຫຼັງໄພພິບັດຕ່າງໆ ໃຫ້ມີຄວາມເຂັ້ມແຂງ ແລະ ສາມາດຈັດຕັ້ງປະຕິບັດຢ່າງມີປະສິດທິຜົນ, ພ້ອມຈັດຕັ້ງປະຕິບັດໃຫ້ເປັນລະບົບ, ລະບຽບ ແລະ ເປັນເອກະພາບກັນໃນແຕ່ລະຂັ້ນ, ເຮັດແຈ້ງການຫາຄະນະກຳມະການຂຶ້ນບ້ານໃຫ້ມີການກະກຽມ ແລະ ເຝົ້າລະວັງ, ພ້ອມແຈ້ງເຕືອນປະຊາຊົນໃນເຂດທີ່ມີຄວາມສ່ຽງ ເພື່ອກຽມພ້ອມຮັບມືໄພພິບັດທີ່ອາດຈະເກີດຂຶ້ນໃນຊ່ວງໄລຍະເວລາຕ່າງໆ, ສ້າງແຜນຈຸດຄວາມສ່ຽງ ແລະ ແຜນກຽມຄວາມພ້ອມຮັບມືກັບໄພພິບັດປະຈຳປີຂຶ້ນ, ສ້າງແຜນງົບປະມານເພື່ອຮັບໃຊ້ໃນການຈັດຕັ້ງປະຕິບັດວຽກງານໄພພິບັດຂອງຄະນະກຳມະການປ້ອງກັນ ແລະ ຄຸ້ມຄອງໄພພິບັດຢູ່ພາຍໃນເມືອງຕົນ.